ດ່ວນ! ອຸຕຸເຕືອນພາຍຸດີເປຣຊັນສະບັບທີ 1 ຄາດວ່າຈະກາຍເປັນພາຍຸບາວີ ແລະ ຈະມີຝົນຕົກໜັກແຕ່ວັນທີ 2 ຫາວັນທີ 5 ກໍລະກົດ 2026. ວັນທີ 1 ກໍລະກົດ 2026 ກົມອຸຕຸນິຍົມ ແລະ ອຸທົກກະສາດແຈ້ງເຕືອນພາຍຸດີເປຣຊັນວ່າ ເນື່ອງຈາກຮ່ອງຄວາມກົດດັນຕ່ຳ ຫຼື ຮ່ອງຝົນ ຈະສືບຕໍ່ພາດຜ່ານຢູ່ເຂດພາກເໜືອຫາພາກກາງຂອງປະເທດລາວ ສົມທົບກັບພາຍຸດີເປຣຊັນທີ່ກຳລັງກໍ່ໂຕຢູ່ຈຸດສູນກາງເສັ້ນຂະໜານທີ່ 14.2 ອົງສາເໜືອ ແລະ ເສັ້ນແຫວ່ງທີ່ 117.9 ອົງສາຕາເວັນອອກ ກຳລັງເຄື່ອນທີ່ໄປທາງທິດຕາເວັນຕົກ, ຕາເວັນຕົກສຽງເໜືອ ດ້ວຍຄວາມໄວ 30 ກິໂລແມັດຕໍ່ຊົ່ວໂມງ ແລະ ຄາດວ່າໃນຕອນບ່າຍຂອງວັນທີ 2 ກໍລະກົດ 2026 ພາຍຸຫົວນີ້ຈະມີກຳລັງແຮງເພີ່ມຂຶ້ນ ກາຍເປັນພາຍຸໝູນເຂດຮ້ອນບາວີຫົວທີ 9 ປະຈຳປີ 2026 ແລະ ຈະສືບຕໍ່ເຄື່ອນທີ່ໄປທາງເຂດທະເລຈີນໃຕ້ຕອນກາງ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງປານກາງພັດປົກຄຸມເປັນສ່ວນໃຫຍ່ ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຂອງປະເທດລາວ ໃນໄລຍະວັນທີ 2 ຫາວັນທີ 5 ກໍລະກົດ 2026 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິ, ລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.